ະບາຍດີທຸກຄົນ, ມື້ນີ້ສາວຟ້າຊິມາແກ້ຂ່າວເນາະ ຫຼັງຈາກທີ່ເຫດການມື້ຄືນ ທີ່ໄດ້ເຫັນວິດີໂອ ຫຼືວ່າເຫັນຮູບພາບເນາະ ຜູກຄໍຕໍ່ແຂນກັນ ເອົາລົງໃນເຟສບຸກ ບາງຄົນກະເຊື່ອຢ່າງສະໜິດໃຈເນາະ ບາງຄົນກະຄິດວ່າຜູກແຂນອັນໃດອັນໜຶ່ງຊື່ໆເນາະ ບາງຄົນກະເປັນຄອນເທັນບໍ່ ອີ່ຫຍັງຕ່າງໆເນາະ. ເຊື່ອວ່າຫຼາຍໆຄົນກະເຊື່ອຢູ່ເນາະ. ບາດນີ້ເຫດການທີ່ສາວຟ້າໄດ້ຜູກຄໍຕໍ່ແຂນເນາະ ກະຄືສາວຟ້າຊິມາເວົ້າໃຫ້ຟັງວ່າສາວຟ້າຝັນເນາະ ຝັນວ່າມີຜູ້ຊາຍຢາກເອົາສາວຟ້າໄປຢູ່ນຳເນາະ ສອງເທື່ອແລ້ວ ສາມເທື່ອແລ້ວເນາະ ຝັນແບບນີ້ ແຕ່ວ່າບໍ່ທັນໄດ້ແຕ່ງງານຈັກເທື່ອ ເພາະວ່າຮອດຂັ້ນຕອນທີ່ວ່າຊິແຕ່ງງານບໍ່ໄດ້ ສາວຟ້າກະສະດຸ້ງຕື່ນ ຫຼືວ່າຮູ້ເມື່ອກ່ອນ ເພາະວ່າແມ່ຂອງສາວຟ້ານີ້ໄປເອີ້ນເອົາທຸກເທື່ອເນາະ. ສາວຟ້າເລີຍປຶກສາກັບແມ່ວ່າ ຄັນມັນເປັນແນວນີ້ຊິເຮັດແນວໃດ? ແມ່ສາວຟ້າກະເລີຍໄປເບິ່ງຂັນເນາະ ແລ້ວກະອາບນ້ຳໃຫ້ຢູ່ບ້ານ ແລ້ວກະເພິ່ນວ່າວິທີແກ້ເຄາະແບບນີ້ກະຄືໃຫ້ຜູ້ຊາຍ ຫຼືວ່າໝູ່ຄູ່ໃຜກະໄດ້ເນາະ ຜູກແຂນເອົາວ່າ ມີຄູ່ໝັ້ນຄູ່ໝາຍແລ້ວເນາະ ເປັນຜົວເປັນເມຍແລ້ວ ແບບວ່າສາວຟ້າບໍ່ໄດ້ໂສດແລ້ວຫັ້ນນະ ກໍຄ້າຍໆກັບວ່າຕົວະຫັ້ນແຫຼະວ່າຊັ້ນເນາະ ຜູກແຂນຕົວະຫັ້ນແຫຼະ. ແລ້ວມື້ຄືນນີ້ ເຫດການມື້ຄືນນີ້ກະຮູ້ສຶກວ່າທາງຝ່າຍນ້ອງຊາຍເນາະ ກະຮູ້ສຶກວ່າຜູ້ໃຫຍ່ກະເຂົ້າໃຈຜິດກັນຢ່າງຮຸນແຮງເລີຍເນາະ ວ່າ ໂອ້ຍ ເຮັດແນວນີ້ບໍ່ດີເດີ ແນວນີ້ບໍ່ດີ. ຄວາມຈິງກໍຄືເພິ່ນບໍ່ເຂົ້າໃຈເນາະ. ອັນນີ້ຄືສາວຟ້າຂໍໃຫ້ນ້ອງຊາຍເພິ່ນຊ່ອຍຊື່ໆເນາະ ເພາະວ່າຫາຜູ້ຊາຍຍາກຢູ່ວຽງ ເຫັນແຕ່ນ້ອງຊາຍເພິ່ນຄືເພິ່ນຍັງໂສດຢູ່ເນາະ ຄັນວ່າມີຜົວມີເມຍແລ້ວກໍບໍ່ໄດ້ ຄືວ່າຫັ້ນແຫຼະ. ກໍເລີຍວ່າ ໂທໄປຫາ ມາເປັນຜົວໃຫ້ເອື້ອຍແດ່ ຜູກແຂນນຳເອື້ອຍແດ່ ວ່າຊັ້ນເນາະ. ໂອ້ ນ້ອງຊາຍກໍ ໂອ້ ງົງຢູ່ວ່າຊັ້ນ ຕື່ນມາກໍໄດ້ເປັນຜົວໃຫ້ເນາະ. ເຫດການກໍເລີຍເປັນແບບນີ້ແຫຼະເນາະ ການວ່າຖ່າຍວິດີໂອ ເຮົາກໍແບບໄດ້ຜົວແລ້ວເດີ ອີ່ຫຍັງປະມານນີ້ ກໍຄືແບບຄິດຕົວະຊື່ໆເນາະ ທີ່ແທ້ແລ້ວແມ່ນຜູກຄໍຕໍ່ແຂນເພື່ອລ້າງເຄາະຊື່ໆເນາະ ໃຫ້ນ້ອງຊາຍເພິ່ນຜູກແຂນເອົາ ແກ້ເຄາະໃຫ້ສາວຟ້າຊື່ໆ. ອັນນີ້ບໍ່ໄດ້ມີຫຍັງຫຼາຍເລີຍເນາະ ຢ່າເຂົ້າໃຈຜິດ ສາວຟ້າກໍຍັງໂສດຄືເກົ່າ ຄືຊິບໍ່ໄດ້ຜົວນຳໝູ່ເນາະ ຊາດນີ້ວ່າຊັ້ນເດ. ຖ້າສາຍແໜ້ນປົງພຸ້ນລະເນາະ. ໂອເຄ ອະທິບາຍສ່ຳນີ້ກ່ອນເດີ ແລ້ວກະຝາກຂໍໂທດຂໍອະໄພນຳກັນລະກັນ ສຳລັບຜູ້ໃດທີ່ວ່າເຂົ້າໃຈຜິດເນາະ. ບໍ່ແມ່ນເລື່ອງໃຫຍ່ອີ່ຫຍັງເນາະ ສຳລັບຜູ້ທີ່ບໍ່ເຂົ້າໃຈກໍ ໂອ້ຍ ເປັນຫຍັງຄືເຮັດແບບນັ້ນເນາະ ມັນບໍ່ແມ່ນ.